ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ແຈ້ງການຂອງກະຊວງການຕ່າງປະເທດ, ສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ຈະເດີນທາງມາຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 24 ຫາ 25 ເມສາ 2025. ຊີວະປະຫວັດຫຍໍ້ ທ່ານ ເລືອງເກືອງ, ວັນເດືອນປີເກີດ ວັນທີ 15 ສິງຫາ ປີ 1957, ບ້ານເກີດ ບ້ານ ຢືເລົາ, ນະຄອນຫວຽດຈິ, ແຂວງຟູທອກ. ລະດັບວິຊາສະເພາະ ປະລິນຍາຕີກໍ່ສ້າງພັກ ແລະ ການປົກຄອງລັດ, ລະດັບທິດສະດີການເມືອງຊັ້ນສູງ, ວັນເດືອນປີເຂົ້າພັກ ກໍລະກົດ ປີ 1978. ປະຫວັດການເຄື່ອນໄຫວວຽກງານໂດຍຫຍໍ້, ເດືອນກຸມພາ ປີ 1975 ເຂົ້າຮ່ວມກອງທັບ, ເດືອນພຶດສະພາ 2003 ຫາ ມີນາ 2006 ເປັນຮອງຫົວໜ້າບັນຊາການເລຂາຄະນະພັກກອງພົນໃຫຍ່ທີ 2 ພົນຈັດຕະວາ. ເດືອນເມສາ ປີ 2006 ຫາ ເດືອນທັນວາ ປີ 2007 ບັນຊາການດ້ານການເມືອງ ເລຂາຄະນະພັກກອງພົນໃຫຍ່ທີ 2 ພົນຈັດຕະວາ. ເດືອນມັງກອນ 2008 ຫາ ພຶດສະພາ 2011 ບັນຊາການດ້ານການເມືອງ ເລຂາຄະນະພັກທະຫານເຂດ ກຳມະການສູນກາງພັກສະໄໝທີ 11 ໃນເດືອນມັງກອນ ປີ 2011 ເປັນພົນຕີ ເດືອນສິງຫາ 2009. ເດືອນມິຖຸນາ ປີ 2011 ກຳມະການສູນກາງພັກສະໄໝທີ 11 ຮອງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ເປັນພົນໂທ ໃນເດືອນທັນວາ 2014. ເດືອນມັງກອນ ປີ 2016 ເປັນເລຂາທິການສູນກາງພັກສະໄໝທີ 12 ຮອງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ. ເດືອນພຶດສະພາ ປີ 2016 ຫາ ເດືອນທັນວາ ປີ 2020 ເປັນເລຂາທິການສູນກາງພັກສະໄໝທີ 12 ກຳມະການຄະນະປະຈຳຄະນະພັກທະຫານສູນກາງ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ຫົວໜ້າຄະນະກຳມະການກວດກາຄະນະພັກທະຫານສູນກາງ, ເປັນພົນເອກ ເດືອນມັງກອນ ປີ 2019. ເດືອນມັງກອນ ປີ 2021 ຫາ ເດືອນເມສາ 2024 ກຳມະການກົມການເມືອງສະໄໝທີ 13 ກຳມະການຄະນະປະຈຳຄະນະພັກທະຫານສູນກາງ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ຫົວໜ້າຄະນະກຳມະການກວດກາຄະນະພັກທະຫານສູນກາງ ເປັນພົນເອກ. ເດືອນພຶດສະພາ ປີ 2024 ຫາ ເດືອນຕຸລາ ປີ 2024 ເປັນກຳມະການກົມການເມືອງສະໄໝທີ 13 ຜູ້ປະຈຳການຄະນະເລຂາທິການສະໄໝທີ 13 ຮອງຫົວໜ້າຄະນະຊີ້ນຳສູນກາງກ່ຽວກັບການປ້ອງກັນຕ້ານການສໍ້ລາດບັງຫຼວງ ຫຍໍ້ທໍ້. ວັນທີ 21 ເດືອນຕຸລາ 2024 ສະພາແຫ່ງຊາດຊຸດທີ 15 ເລືອກຕັ້ງເປັນປະທານປະເທດຫວຽດນາມ, ເປັນກຳມະການສູນກາງພັກສະໄໝທີ 11 12 13 ເລຂາທິການສູນກາງພັກສະໄໝທີ 12 ກຳມະການກົມການເມືອງສະໄໝທີ 13. ໄດ້ມີການເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ໃນຕອນເຊົ້າຂອງມື້ນີ້ທີ່ພິພິທະພັນປະທານໄກສອນ ພົມວິຫານ, ຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ ນຳໂດຍສະຫາຍ ມອນໄຊ ເລົ່າມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພະນັກງານສູນກາງຊາວໜຸ່ມ ແລະ ຄະນະບໍລິຫານງານຊາວໜຸ່ມກະຊວງ, ອົງການ ແລະ ນະຄອນຫຼວງວຽງຈັນ ນຳເອົາກະຕ່າດອກໄມ້ອັນສວຍສົດງົດງາມ ແລະ ຫອມຫວນມາຄຳນັບຮູບຫຼໍ່ຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດຊົມເຊີຍວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ຄືວັນທີ 14 ເມສາ ປີ 1955 ຫາ 14 ເມສາ 2025 ເພື່ອສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສູງຕໍ່ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ໄດ້ສ້າງໄວ້ໃຫ້ແກ່ການຈັດຕັ້ງພັກ, ລັດ ແລະ ປວງຊົນລາວທັງຊາດ, ໂດຍສະເພາະແມ່ນຕໍ່ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ. ສະນັ້ນ, ຊາວໜຸ່ມຮຸ່ນສືບທອດຈະພ້ອມກັນສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນລ້ຳຄ່າ ຕາມແນວຄິດ ແລະ ອຸດົມການຂອງປະທານໄກສອນ ພົມວິຫານ ໃນການນຳພາຊີ້ນຳຊາວໜຸ່ມໃຫ້ນັບມື້ໜັກແໜ້ນເຂັ້ມແຂງ, ເປັນກຳລັງປະຈັນບານນຳໜ້າ ແລະ ເປັນຜູ້ສືບທອດພາລະກິດປະຕິວັດຂອງພັກຂອງຊາດ ດ້ວຍຄວາມຈົງຮັກພັກດີ ໃຫ້ສົມກັບນາມມະຍົດທີ່ປະທານໄກສອນ ພົມວິຫານ ໄດ້ມອບໃຫ້ກັບຊາວໜຸ່ມທີ່ວ່າ ຊາວໜຸ່ມຈົ່ງກາຍເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝຂອງພວກເຮົາ. ຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຍືນຍົງໃນດວງໃຈຂອງພວກເຮົາຕະຫຼອດໄປ. ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລທີ່ສະຖານເອກອັກຄະລັດຖະທູດແຫ່ງມາເລເຊຍປະຈຳລາວ. ໃນຕອນບ່າຍຂອງວັນທີ 18 ເມສາທີ່ຜ່ານມາ ທີ່ສະຖານເອກອັກຄະລັດຖະທູດແຫ່ງມາເລເຊຍປະຈຳລາວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ຕາງໜ້າລັດຖະບານແຫ່ງ ສປປ ລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງພະນະທ່ານ ຕຸນ ອັບດຸລລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ ໃນວັນທີ 14 ເມສາ 2025 ທີ່ຜ່ານມາ, ໂດຍມີເນື້ອໃນດັ່ງນີ້. ໃນນາມລັດຖະບານແຫ່ງ ສປປ ລາວ ແລະ ປະຊາຊົນລາວ, ກໍຄືໃນນາມສ່ວນຕົວ, ພວກຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈ ແລະ ເຫັນອົກເຫັນໃຈຢ່າງສຸດຊຶ້ງຕໍ່ການຈາກໄປຂອງພະນະທ່ານ ຕຸນ ອັບດຸລລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ. ພວກຂ້າພະເຈົ້າຂໍບີບແບ່ງຄວາມທຸກໂສກມາຍັງລັດຖະບານ ແລະ ປະຊາຊົນມາເລເຊຍ, ໂດຍສະເພາະຄອບຄົວ ແລະ ຍາດຕິພີ່ນ້ອງຂອງພະນະທ່ານ ຕຸນ ອັບດຸລລາ ອາມັດ ບາດາວີ ມາ ນະ ໂອກາດນີ້ດ້ວຍ. ໄດ້ມີກອງປະຊຸມເຊື່ອມຊຶມເອກະສານການປັບປຸງກົງຈັກການຈັດຕັ້ງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຈັດຂຶ້ນໃນຕອນເຊົ້າຂອງວັນທີ 18 ເມສາທີ່ຜ່ານມາ ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສະລິດ ມັງນໍເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຄະນະບໍລິຫານງານພັກ, ສະມາຊິກພັກ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອເຊື່ອມຊຶມບັນດານິຕິກຳກ່ຽວກັບການປັບປຸງກົງຈັກການຈັດຕັ້ງ, ສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ກັບຄະນະພັກ, ຄະນະນຳ, ຕະຫຼອດຮອດສະມາຊິກພັກ, ພະນັກງານທົ່ວກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຂົ້າໃຈ, ເຫັນໄດ້ຜົນປະໂຫຍດ ແລະ ຮັບຜິດຊອບ ແລະ ຄວາມຈຳເປັນທີ່ຕ້ອງປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແລະ ເພື່ອແຈ້ງໃຫ້ຊາບກ່ຽວກັບຄະນະຮັບຜິດຊອບການໂອນວຽກສື່ມວນຊົນ ກໍຄືວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໂອກາດນີ້ ທ່ານນາງ ສວນສະຫວັນ ວິຍະເກດ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານພັກ, ພະນັກງານຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຕໍ່ກອງປະຊຸມວ່າ, ສື່ມວນຊົນໃນ ສປປ ລາວ ປັດຈຸບັນແມ່ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ໂດຍມີກົມສື່ມວນຊົນທີ່ມີພາລະບົດບາດໃນການຮັບຜິດຊອບການປະຕິບັດຕາມກົດໝາຍວ່າດ້ວຍສື່ມວນຊົນສະບັບປັບປຸງປີ 2016 ເຊິ່ງກົມສື່ມວນຊົນມີໜ້າທີ່ອອກໃບອະນຸຍາດ, ກວດກາເນື້ອຫາ, ຕິດຕາມການເຄື່ອນໄຫວ ແລ້ວລາຍງານຕໍ່ຄະນະນຳກະຊວງເປັນແຕ່ລະໄລຍະຢ່າງເປັນປົກກະຕິ, ໂດຍທິດທາງສູງສຸດມາຈາກພັກປະຊາຊົນປະຕິວັດລາວ. ສື່ປະກອບມີສາມປະເພດຄື ສື່ຂອງລັດ, ສື່ເອກະຊົນ ແລະ ສື່ທ້ອງຖິ່ນ, ເຊິ່ງການຄຸ້ມຄອງພາຍໃຕ້ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຜ່ານກົມສື່ມວນຊົນ ແມ່ນເຮັດໃຫ້ມີການປະສານງານທີ່ມີລະບົບ, ສື່ທຸກປະເພດແມ່ນຕ້ອງລາຍງານປະຈຳປີ ແລະ ແຜນການດຳເນີນງານໃຫ້ກົມຢ່າງເປັນປົກກະຕິຕາມທີ່ກຳນົດໄວ້, ເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍໃນການຄຸ້ມຄອງ ແລະ ຕິດຕາມການເຄື່ອນໄຫວໄດ້ຢ່າງມີປະສິດທິພາບ. ສື່ທັງໝົດສາມາດປະຕິບັດຕາມທິດທາງຂອງພັກໄດ້ຢ່າງສອດຄ່ອງ, ຮັບປະກັນການເຜີຍແຜ່ຂໍ້ມູນ, ສະໜັບສະໜູນການປົກຄອງຂອງພັກລັດ, ການພັດທະນາປະເທດ ແລະ ການສ້າງຄວາມສາມັກຄີພາຍໃນຊາດ. ກອງປະຊຸມຄັ້ງນີ້, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຈາກທ່ານ ທອງສະລິດ ມັງນໍເມກ, ຮັບຟັງການເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານ, ມະຕິຕ່າງໆ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳ, ແຈ້ງການລາຍຊື່ຄະນະຮັບຜິດຊອບກ່ຽວກັບການໂອນວຽກສື່ມວນຊົນ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ມອບລົດມອດໄຟໃຫ້ແກ່ມູນນິທິຈີນ 1628 ນະຄອນຫຼວງວຽງຈັນ. ໃນພິທີ, ພັນໂທ ຄຳເພັດ ດາລາວົງ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບລົດມອດໄຟໃຫ້ໜ່ວຍງານມູນນິທິຈີນ 1628 ນະຄອນຫຼວງວຽງຈັນ, ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ອີງຕາມບົດລາຍງານຂອງຄະນະປະມູນຈັດຊື້ຈັດຈ້າງ ປກສ ນະຄອນຫຼວງວຽງຈັນ, ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ຕົກລົງມອບລົດປະເພດລົດມອດໄຟເຄມີ ໝາຍເລກທະບຽນ ປກສ 0081 ຍີ່ຫໍ້ໂຮໂວ 10 ຕົ້ນ ສີແດງ ພວງມາໄລຊ້າຍ ບັນຈຸນ້ຳ 10,000 ລິດ ໃຫ້ແກ່ໜ່ວຍງານມູນນິທິຈີນ 1628 ນະຄອນຫຼວງວຽງຈັນ. ໃຫ້ກຽດມອບໂດຍພັນເອກ ກົງຄະນາ ລັງສຸກ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ຮັບໂດຍທ່ານ ອ່າງ ຫານວິຈິດ ຮອງປະທານສະມາຄົມມູນນິທິຈີນ ເຂົ້າຮ່ວມເປັນພະຍານ, ມີທ່ານ ເລັງສະຫວັນ ວາລີ ປະທານກິດຕິມະສັກສະມາຄົມຈີນນະຄອນຫຼວງວຽງຈັນ ພ້ອມດ້ວຍອາສາສະໝັກເຂົ້າຮ່ວມ. ຜົນງານຂອງມູນນິທິ ຫຼືວ່າໜ່ວຍກູ້ໄພ 1628 ນີ້ ໄດ້ເຮັດຫຼອນໜ້າທີ່ທຸກໆປະການ, ເຊິ່ງວ່າໃຫ້ຄວາມໄວ້ເນື້ອເຊື່ອໃຈຈາກຂັ້ນເທິງ ຈຶ່ງໄດ້ມອບໃຫ້ອີກຄັນໜຶ່ງໃຫ້ພວກເຮົາໄປດຳເນີນ. ພວກເຮົາກໍຖືເອົາໂອກາດນີ້ ຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງມາຍັງກອງບັນຊາການ ປກສ ທາງປະເທດຊາດທີ່ໄດ້ໄວ້ເນື້ອເຊື່ອໃຈ ແລະກະໃຫ້ຄວາມສະໜັບສະໜູນແກ່ມູນນິທິ ກໍຄື 1628 ພວກເຮົາ. ທີ່ຜ່ານມາແຕ່ລະປີເຮົາກໍມາ ເຖິງປີນີ້ກໍເກືອບ 10 ປີລະ ທີ່ຜ່ານມາແຕ່ລະປີກໍເລື່ອງຊ່ວຍເຫຼືອສັງຄົມມະຫາສານ ຄືວ່ານີ້ນະ ຄືປີ 2024 ທີ່ຜ່ານມາ 2,000 ກວ່າເຫດ ມັນກໍມີເລື່ອງອຸບັດຕິເຫດແດ່ ເລື່ອງສຸກເສີນແດ່ ເລື່ອງຕີກັນແດ່ ເລື່ອງກ່ຽວກັບເລື່ອງໄຟໄໝ້ແດ່ ຫຼາຍຢ່າງຕ່າງໆເນາະ ເສຍຊີວິດກໍຫຼາຍເຈົ້າ. ແລ້ວກໍສັງຄົມກໍເວົ້າວ່າ ເລື່ອງເງິນທີ່ມາຈາກໃສແດ່ຈັ່ງຊີ້ນະ ຫຼັກໆກໍເຮົາອາໄສມູນນິທິຈີນ ສະມາຄົມຈີນ ແລ້ວກໍພວກນັກທຸລະກິດຈີນຢູ່ລາວນີ້ແຫຼະ ເຂົາເຈົ້າກໍຊ່ອຍເຫຼືອ. ພິທີມອບຮັບລົດມອດໄຟຄັ້ງນີ້ແມ່ນມີປະໂຫຍດສູງສຸດໃນການປະກອບສ່ວນຊ່ວຍເຫຼືອສັງຄົມ ກໍຄືສະກັດກັ້ນ ແລະ ຕ້ານອັກຄີໄພ ເພາະວ່ານະຄອນຫຼວງວຽງຈັນແມ່ນສູນກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ມີພົນລະເມືອງອາໄສຢູ່ຫຼາຍ, ການປຸກສ້າງອາຄານທີ່ຢູ່ອາໄສຫຼາຍ ແລະ ມີຄວາມແອອັດ. ຍ້ອນແນວນັ້ນຈຶ່ງປາສະຈາກບໍ່ໄດ້ເລື່ອງອັກຄີໄພທີ່ອາດຈະເກີດຂຶ້ນ. ເມື່ອເກີດຂຶ້ນແລ້ວ, ມັນໄດ້ສ້າງຄວາມເສຍຫາຍຕໍ່ສັງຄົມ, ຄອບຄົວ, ຊຸມຊົນຢ່າງຫຼວງຫຼາຍ. ໄລຍະທີ່ຜ່ານມາ, ມູນນິທິຈີນໄດ້ເປັນສ່ວນໜຶ່ງປະກອບສ່ວນຊ່ວຍເຈົ້າໜ້າທີ່ໄດ້ເປັນຢ່າງດີໃນການຊ່ວຍເຫຼືອດ້ານອັກຄີໄພ, ອຸບັດຕິເຫດຕາມທ້ອງຖະໜົນ, ສົ່ງຜູ້ບາດເຈັບນຳສົ່ງໂຮງໝໍ ແລະ ຊ່ວຍເຫຼືອດ້ານອື່ນໆ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ນັບແຕ່ວັນທີ 11 ຫາ 17 ເມສາ 2025 ທົ່ວປະເທດເກີດມີອຸບັດຕິເຫດເກີດຂຶ້ນແມ່ນທັງໝົດ 313 ລາຍ, ສົ່ງຜົນໃຫ້ມີຜູ້ເສຍຊີວິດແມ່ນ 26 ຄົນ. ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ ນັບແຕ່ວັນທີ 11 ເຖິງ 17 ເມສາ 2025 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 313 ລາຍ, ຫຼຸດລົງຈາກປີທີ່ຜ່ານມາສາມລາຍ, ສົ່ງຜົນໃຫ້ມີຜູ້ເສຍຊີວິດ 26 ຄົນ. ຖ້າທຽບໃສ່ປີຜ່ານມາແມ່ນຫຼຸດລົງເຈັດຄົນ. ໃນນີ້ ອຸບັດຕິເຫດເກີດຂຶ້ນຫຼາຍກວ່າໝູ່ ແມ່ນຢູ່ແຂວງຈຳປາສັກ ເກີດຂຶ້ນ 40 ລາຍ, ຮອງລົງມາແມ່ນແຂວງວຽງຈັນ 38 ລາຍ, ພາຫະນະເປ່ເພ 538 ຄັນ, ຫຼຸດລົງ 29 ຄັນ, ຄົນໄດ້ຮັບບາດເຈັບ 521 ຄົນ, ຫຼຸດລົງ 73 ຄົນ ຖ້າທຽບໃສ່ປີ 2024. ສຳລັບນະຄອນຫຼວງວຽງຈັນ ມີອຸບັດຕິເຫດເກີດຂຶ້ນທັງໝົດ 35 ລາຍ, ຫຼຸດລົງສອງລາຍ, ພາຫະນະເປ່ເພ 66 ຄັນ, ຫຼຸດລົງ 12 ຄັນ, ຄົນໄດ້ຮັບບາດເຈັບ 30 ຄົນ, ຫຼຸດລົງ 19 ຄົນ, ເສຍຊີວິດສອງຄົນ, ຫຼຸດລົງສອງຄົນ. ປະຊາຊົນຫັ້ນເນາະ ເຄົາລົບລະບຽບກົດໝາຍການຈະລາຈອນໄດ້ດີຫຼາຍໃນຊ່ວງປີນີ້ເນາະ, ສະເພາະປີນີ້ນີ້ເນາະ ຖືວ່າຕາງໜ້າກົມຕຳຫຼວດຈະລາຈອນນີ້ກໍເຫັນໄດ້ວ່າເປັນອັນດີຫຼາຍທີ່ປະຊາຊົນເຂົ້າໃຈລະບຽບກົດໝາຍ. ໃນນັ້ນກໍຍັງມີຈຳນວນໜຶ່ງເນາະ ກໍຍັງບໍ່ທັນໄດ້ປະຕິບັດໄດ້ຕໍ່ກັບລະບຽບການຈະລາຈອນທາງບົກນີ້ ກໍພາໃຫ້ເກີດມີການລະເມີດກົດລະບຽບຈະລາຈອນເນາະ. ມັນສະແດງອອກຢູ່ໃນສະຖິຕິຂອງພວກເຮົານີ້ ໃນໄລຍະພວກເຮົາໄດ້ຕັ້ງຈຸດກວດກາເນາະ ໃນຂອບເຂດທົ່ວປະເທດນີ້ ວ່າຊັ້ນຊະ ພວກເຮົາໄດ້ເຮັດວຽກງານກວດກາບັງຄັບໃຊ້ກົດໝາຍ ແລະ ວຽກງານໂຄສະນາໄປພ້ອມໆກັນ. ໃນນີ້ພວກເຮົາໄດ້ລົງ ໄດ້ໂຄສະນາທາງສື່ມວນຊົນ ກໍຄືແນະນຳການສັນຈອນພາກຖະໜົນ ໄດ້ທັງໝົດນະແມ່ນ 174 ຄັ້ງເນາະ, ມີຈຳນວນຄົນເຂົ້າຮ່ວມໃນຈຳນວນເກືອບ 2,000 ຄົນເນາະ. ນອກນັ້ນ ພວກເຮົາກໍໄດ້ຕັ້ງຈຸດກວດກາເນາະ ຜ່ານໃນຈຳນວນ 100 ກວ່າຈຸດນັ້ນແຫຼະເນາະ ຢູ່ໃນຂອບເຂດທົ່ວປະເທດ. ເຊັ່ນ ຢູ່ໃນນີ້ກໍໄດ້ພົບເຫັນຜູ້ລ່ວງລະເມີດຢູ່ ກວດລົດທັງໝົດນີ້ 10 ພັນກວ່າຄັນເນາະ ຖືວ່າ ແລ້ວກະໄດ້ພົບເຫັນຜູ້ລ່ວງລະເມີດນີ້ 10,223 ຄົນ, ໃນນັ້ນມີຍິງ 2,162 ຄົນເນາະ, ແລ້ວກະໄດ້ສຶກສາອົບຮົມນີ້ 8,000 ກວ່າຄົນເນາະ. ອັນນີ້ສະເພາະໃນການພວກເຮົາກວດເຫັນການລະເມີດ. ຈາກນັ້ນເນາະ ກໍມີຈຳນວນໜຶ່ງກໍໄດ້ລະເມີດກົດລະບຽບຈະລາຈອນ ແລະ ພາໃຫ້ເກີດອຸບັດຕິເຫດ, ເຊິ່ງມັນສະແດງອອກໃນຊ່ວງປີໃໝ່ທີ່ຜ່ານມາ ແຕ່ວັນທີ 11 ຫາວັນທີ 17 ເມສາ 2025 ທີ່ຜ່ານມານີ້ ມີອຸບັດຕິເຫດເກີດຂຶ້ນທັງໝົດໃນຈຳນວນ 7 ວັນນີ້ 313 ລາຍເນາະ. ຖ້າທຽບໃສ່ປີ 2024 ທີ່ຜ່ານມາ ຖືວ່າຫຼຸດລົງສາມລາຍ ເທົ່າກັບ 0.94 ເປີເຊັນເນາະ. ແລະ ໃນນັ້ນມີຄົນໃນພາຫະນະເປ່ເພເນາະ 538 ຄັນ ແລະ ຫຼຸດລົງ ຖ້າທຽບໃສ່ປີ 2024 ຖືວ່າຫຼຸດລົງ 29 ຄັນ ເທົ່າກັບ 5.11 ເປີເຊັນ ແລະ ຜູ້ໄດ້ຮັບບາດເຈັບ 521 ຄົນ ຖືວ່າຫຼຸດລົງຈາກ 2024 ນີ້ແມ່ນ 73 ຄົນ ເທົ່າກັບ 12.28 ເປີເຊັນ ແລະ ມີຜູ້ເສຍຊີວິດໃນປີນີ້ແມ່ນ 7 ວັນນີ້ 26 ຄົນ ແລະ ໃນນັ້ນມີຍິງເຈັດຄົນ. ຖ້າທຽບໃສ່ປີ 2024 ແລ້ວ ຫຼຸດລົງເຈັດຄົນ ເທົ່າກັບ 21.21 ເປີເຊັນເນາະ. ພາຫະນະຮ່ວມເກີດອຸບັດຕິເຫດທີ່ເກີດຂຶ້ນຫຼາຍ ແລະ ພາໃຫ້ເສຍຊີວິດ ແມ່ນເກີດຈາກລົດຈັກຕຳລົດຈັກ 86 ລາຍ ເສຍຊີວິດສາມຄົນ, ລົດຈັກຕຳຄົນຍ່າງ 14 ລາຍ ເສຍຊີວິດສາມຄົນ, ລົດຈັກລົ້ມເອງ 14 ລາຍ ເສຍຊີວິດຫ້າຄົນ, ລົດຈັກຕຳລົດບັນທຸກເຈັດລາຍ ເສຍຊີວິດສອງຄົນ, ລົດຈັກຕຳລົດຍົນ 85 ລາຍ ເສຍຊີວິດສາມຄົນ, ລົດຈັກຕຳກຳແພງສາມລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລົດຖີບເຈັດລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລົດຈັກ ແລະ ຕຳລົດຍົນສາມລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລັກມ້າລາຍໜຶ່ງລາຍ ເສຍຊີວິດໜຶ່ງຄົນ, ລົດຍົນຕຳລົດຍົນ 29 ລາຍ ເສຍຊີວິດໜຶ່ງຄົນ, ລົດຍົນປີ້ນເອງ 10 ລາຍ ເສຍຊີວິດໜຶ່ງຄົນ, ລົດຍົນຕຳຄົນຍ່າງຫົກລາຍ ເສຍຊີວິດສອງຄົນ, ລົດຍົນຕຳລັກມ້າລາຍສອງລາຍ ເສຍຊີວິດໜຶ່ງຄົນ, ລົດບັນທຸກຕຳເຮືອນໜຶ່ງລາຍ ເສຍຊີວິດໜຶ່ງຄົນ. ສາເຫດທີ່ພາໃຫ້ເກີດອຸບັດຕິເຫດສ່ວນໃຫຍ່ ແມ່ນມາຈາກການດື່ມສິ່ງມຶນເມົາ ມີ 75 ກໍລະນີ ເທົ່າກັບ 23.96 ສ່ວນຮ້ອຍ, ເສຍຊີວິດ 14 ຄົນ ເທົ່າກັບ 53.84 ສ່ວນຮ້ອຍ, ຂີ່ລົດໃຊ້ຄວາມໄວ 109 ກໍລະນີ ເທົ່າກັບ 34.82 ສ່ວນຮ້ອຍ, ເສຍຊີວິດແປດຄົນ ເທົ່າກັບ 30.76 ສ່ວນຮ້ອຍ, ບໍ່ປ່ອຍສິດ 50 ກໍລະນີ ເທົ່າກັບ 15.97 ສ່ວນຮ້ອຍ, ເສຍຊີວິດສາມຄົນ ເທົ່າກັບ 11.53 ສ່ວນຮ້ອຍ, ຊິງບໍ່ຮັບປະກັນ 31 ກໍລະນີ ເທົ່າກັບ 9.90 ສ່ວນຮ້ອຍ, ເສຍຊີວິດໜຶ່ງຄົນ ເທົ່າກັບ 3.84 ສ່ວນຮ້ອຍ, ປ່ຽນທິດທາງ 39 ກໍລະນີ ເທົ່າກັບ 12.46 ສ່ວນຮ້ອຍ ແລະ ເຕັກນິກເກົ້າກໍລະນີ ເທົ່າກັບ 2.87 ສ່ວນຮ້ອຍ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ຢ່າຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.